ສະບາຍດີເນາະ ເຮົາຊິມາເບິ່ງຈັກອັນນ່າ ຫ້າຫົກຟັງຊັນເນາະ ເຮົາຊິມີຫຍັງ ຟິນເຕີນີ້ແມ່ນກ່ອງຂໍ້ມູນເນາະ ແລ້ວກະຄາວອິບນີ້ແມ່ນນັບຈຳນວນເນາະ ມັນຈະຄືນຄ່າອອກມາເປັນຕົວເລກເນາະ ແລ້ວກະຊຳນີ້ແມ່ນຈະສະຫຼຸບຍອດຂາຍຂອງເຮົາລວມເນາະ ໝົດທັງຜັກ ທັງໄມ້ ທັງອາຫານສົດນີ້ໄດ້ເທົ່າໃດເນາະ ສະຫຼຸບຍອດຂາຍເນາະ ຊຳອິບແບບມີເງື່ອນໄຂວ່າຂາຍຜັກໄດ້ສ່ຳໃດ ຂາຍໝາກໄມ້ໄດ້ສ່ຳໃດ ອາຫານສົດໄດ້ສ່ຳໃດເນາະ ແຍກເນາະ ໜຶ່ງເງື່ອນໄຂເນາະ ຖ້າຫາກວ່າສອງເງື່ອນໄຂຂຶ້ນໄປ ຊຳອິບເອັດເນາະ ສົມມຸດວ່າອັນນ່າ ເຮົາຈະໂກ້ຕົວໃດຕົວໜຶ່ງເນາະ ມັນກໍຄືກັບຊຳອິບ ແຕ່ວ່າຊຳອິບເອັດມັນຊິເຮັດເປັນສອງເງື່ອນໄຂເນາະ ມັນຕ້ອງ ອາດຈະມີວັນທີບໍ່ຢູ່ນີ້ເນາະ ບາງເທື່ອເຮົາບໍ່ທັນໃສ່ກໍໄດ້ເນາະ ເນາະ ແລ້ວກະອັນນີ້ເຮົາຊິເຮັດເປັນແບບ ມັນເປັນເງື່ອນໄຂ ແຕ່ວິທີຊຳກໍຊິຄືກັນນັ້ນແຫຼະເນາະ ເຮົາໄປເບິ່ງຟິນເຕີເນາະ ຟິນເຕີກ່ອງຂໍ້ມູນເນາະ ມັນຊິດຶງຂໍ້ມູນອອກມາແບບຮູບແບບໃດເນາະ ແບບວີລຸກອັບ ແບບຫຍັງຫັ້ນແຫຼະເນາະ ຟິນເຕີເນາະ ຟິນເຕີນີ້ມັນກໍດີແນວໜຶ່ງເນາະ ມັນດີແນວໜຶ່ງ ດີຫຼາຍຫັ້ນແຫຼະ ຄັນຊິເວົ້າເນາະ ຟິນເຕີມັນກອງເອົາແຕ່ຂໍ້ມູນເນາະ ເປັນປະເພດເປັນຫຍັງອອກມາເນາະ ເຮົາຊິມາເບິ່ງຕົວນີ້ເນາະ ຊື່ສິນຄ້າເຮົາເນາະ ຊື່ສິນຄ້າເຮົາຂາຍນະ ແລ້ວກໍປະເພດເນາະ ມີຜັກ ໝາກໄມ້ ອາຫານສົດ ສົມມຸດວ່າຊີ້ເນາະ ປະເພດຜັກ ປະເພດໝາກໄມ້ ຕົວນີ້ລັອກເນາະ ແລ້ວກໍເທົ່າກັບຜັກເນາະ ໃຫ້ອິນເຕີໄປເບິ່ງເນາະ ປຶບ ເຫັນບໍ່ ມັນຊິກອງມາໃຫ້ເລີຍເນາະ ແລ້ວເຮົາດຶງໄປເລີຍເນາະ ເຫັນບໍ່ ຕົວນີ້ມັນອັນນ່າ FC ເນາະ ຕົວນີ້ມັນກໍຊິເປັນ G ເນາະ FG ຕົວນີ້ກໍຊິເປັນ H ເນາະ ຄັນເຮົາດຶງມາເນາະ ເນາະ ຕົວນີ້ກໍຊິເປັນ H ເຫັນບໍ່ ຄໍລັມມັນຫຼາຍເນາະ ບັດນີ້ເຮົາຢາກຮູ້ວ່າລາຍການຜັກເຮົາຂາຍໄປນີ້ມີຈັກລາຍການຫຍັງແດ່ເນາະ ໝາກໄມ້ມີຈັກລາຍການ ຊີ້ນມີຈັກລາຍການ ສົມມຸດວ່າ ເຮົາກໍໃສ່ຄາວອິບເນາະ ມັນຈະຄືນຄ່າອອກມາເປັນຕົວເລກເນາະ ຟັງຊັນນັບເນາະ COU ເນາະ UNTIF ຄາວອິບເນາະ ເຮົາໃສ່ຟັງຊັນຄາວອິບ ຄາວຕົວໃດເຮົາຊິນັບພວກຜັກ ໝາກໄມ້ ອາຫານສົດເນາະ ເຮົາກໍມາກວມເອົາພວກປະເພດນີ້ແຫຼະເນາະ ລັອກ ແລ້ວກໍມາໃສ່ກັບຕົວນີ້ເນາະ ຕົວນີ້ເຮົາບໍ່ລັອກເນາະ ເຮົາຊິດຶງສູດລົງເນາະ ກົດໄປເລີຍ ມີຫົກລາຍການເນາະ ສອງ ສີ່ ຫົກ ຜັກ ໝາກໄມ້ເຈັດ ອາຫານສົດຫ້າເນາະ ສອງ ສີ່ ຫ້າ ອັນນີ້ວິທີນັບເນາະ ມັນຈະຄືນຄ່າ ເຫັນບໍ່ ຄໍລັມ F17 ຕໍ່ໄປກໍ F18 ເນາະ F19 ໄປຈັ່ງຊີ້ເນາະ ຊຳເດ້ ກໍບໍ່ມີບັນຫາເນາະ ຊຳເນາະ ກົດຊຳເລີຍ ແລ້ວສະຫຼຸບຍອດຂາຍເຮົາເນາະ ຊຳຕົວນີ້ເນາະ ນີ້ແຫຼະ ຂາຍທັງເບິດສາມປະເພດຊະນິດສິນຄ້າເນາະ ເຮົາບໍ່ຕ້ອງລັອກເນາະ ເຮົາຊິດຶງລົງເນາະ ອິນເຕີເນາະ 1040 ກໍວ່າໄປ ອັນນີ້ກໍ 1040 70 ເນາະ ຕົວເລກນີ້ມັນແລ່ນວິຕາມິນເນາະ ເຮົາໃສ່ສູດຢູ່ເນາະ ຄັນເຮົາອັນນ່າ ກັອບປີ້ເປັນເພຈແວລູເນາະ ເພຈແວລູເນາະ ຕົວນີ້ມັນກໍຊິບໍ່ມີປ່ຽນແປງເວລາເຮົາດຶງເນາະ ມັນກໍຊິສ່ຳນີ້ເລີຍເນາະ ໃນວິທີຊຳແລ້ວກໍລວມເດ້ ກໍຊຳຄືກັນອີກເນາະ ພິມຊຳກໍໄດ້ ຫຼືຊິຊຳອອໂຕມາຕິກກໍໄດ້ເນາະ ອິນເຕີເນາະ 3110 ເນາະ ພັດ ເຮົາຊິມາເບິ່ງວ່າມັນຊິຄືກັນບໍ່ເນາະ. ເພສເນາະ ບັດນີ້ຊຳອິບເອັດເນາະ ຊຳອິບເອັດ ເທົ່າກັບໂລດແຫຼະ ຊຳອິບ ຊຳອິບເນາະ ບໍ່ມີເອັດເທື່ອ ຊຳອິບຕົວໃດ ເຮົາຊິເອົາຜັກເອົາຫຍັງເນາະ ເງື່ອນໄຂຂອງມັນເນາະ ປະເພດຜັກໄດ້ເທົ່າໃດເນາະ ໝາກໄມ້ໄດ້ເທົ່າໃດ ກໍຄືກັບຕົວນີ້ມັນຊິອັນນ່າ ເຮົາບໍ່ໄດ້ແຍກເນາະ ຕົວນີ້ເນາະ ເຮົາຊິເປັນລວມເລີຍເນາະ ລວມສາມອັນເລີຍ ຕົວນີ້ເຮົາຊິເອົາຊຳຕົວນີ້ເລີຍຊະ ມັນບໍ່ໄດ້ແຍກເນາະ ລົງ ເຮົາກັອບປີ້ເອົາຕາຕະລາງເນາະ ເອົາ ໄດ້ເນາະ 1070 ເນາະ ດີລິດເນາະ ຕົວນີ້ເຮົາດຶງລົງແລ້ວມັນແລ່ນເດ້ເນາະ ຕົວນີ້ກໍຖືວ່າຄັນຊຳແລ້ວເຮົາລັອກ ມັນສາມແນວລວມກັນນະເນາະ ສາມແນວລວມກັນ. ເຮົາບໍ່ໄດ້ແຍກ ມັນຊິມາເຫັນຢູ່ sum if ພີ້ເນາະ. ເອົາ sum if ເທົ່າກັບ sum if ແລ້ວສັງເກດໄປເບິ່ງເນາະ ມັນຊິ sum ແນວໃດເນາະ ມັນຊິແຍກແບບໃດ. Sum if ເຮົາຊິລັອກຕົວນີ້ເນາະ ແລ້ວມາໃສ່ກັບເງື່ອນໄຂຕົວໃດ ຕົວນີ້ ຕົວຜັກເນາະ. Sum if ຄວາມໝາຍວ່າ sum range ມັນຊິຢູ່ສຸດທ້າຍເນາະ ເນາະ. ແລ້ວກະມາໃສ່ກັບຕົວນີ້ເນາະ ເນາະ ຕົວນີ້ເຮົາຊິລັອກໄວ້ເລີຍເນາະ ມັນຊິແຍກໃຫ້ເຮົາແຕ່ລະຊະນິດເນາະ ແຍກແຕ່ລະຊະນິດ ສາມຊະນິດນີ້ລວມກັນຈະເປັນຕົວນີ້ເນາະ ເປັນຕົວນີ້. ເຫັນບໍ່ ມັນແຍກໃຫ້ເຮົາເລີຍເນາະ ຜັກໄດ້ເທົ່ານີ້ ໝາກໄມ້ໄດ້ເທົ່ານີ້ ອາຫານສົດໄດ້ເທົ່ານີ້ເນາະ ຍອດຂາຍຂອງເຮົາເນາະ. Sum if ເດ້ sum if ກະເອົາມີ S ເນາະ if S ເນາະ ມັນກະຊິມີອັນນ່າ sum range ຂຶ້ນກ່ອນເນາະ sum range ແລ້ວແມ່ນຕົວໃດ ຕົວນີ້ເນາະ ເຮົາລັອກເນາະ ລັອກແລ້ວກະມາໃສ່ອັນນ່າ criteria ມັນເນາະ criteria range ຫັ້ນເນາະ ເຮົາກະຊິເອົາຕົວນີ້ແຫຼະ ຜັກ ໝາກໄມ້ ມີຫຍັງນີ້ແຫຼະ ແບບ sum if ເນາະ. ແຕ່ວ່າຄັນມີເງື່ອນໄຂເປັນວັນທີເປັນຫຍັງກໍແຍກອອກມາອີກເນາະ. ສົມມຸດຜັກນີ້ແຍກເປັນປະເພດອີກ ສົມມຸດວ່າຜັກສີຂຽວ ໝາກໄມ້ສີຂຽວ ສີເຫຼືອງ ດິບ ສຸກ ສົມມຸດວ່າແນວນີ້ໄປຫັ້ນນະເນາະ ກໍໄດ້ເນາະ ຈຸດ ແລ້ວກໍມາເອົາຕົວນີ້ເນາະ. ເອົາບໍ່ ຕົວນີ້ເອົາເລີຍເນາະ ເອົາລະ ເອົາລະ sum range ຂຶ້ນກ່ອນເນາະ ເຮົາກໍຊິມາໃສ່ກັບຕົວນີ້ແລ້ວເນາະ ອັນນີ້ມັນກໍແບບເງື່ອນໄຂດຽວເນາະ ຄັນມັນມີເງື່ອນໄຂອີກນະ ຄວາມໝາຍວ່າ sum if ເນາະ ເຮົາບໍ່ໄດ້ຈັດໄວ້ເນາະ ຢາກໃສ່ນີ້ປະເພດ ສົມມຸດເຮົາເອົາສີຂຽວ ສີເຫຼືອງເນາະ ສີຂຽວກັບເຫຼືອງໃສ່ ປະເພດຜັກໝາກໄມ້ເນາະ ກໍຊິມີຢູ່ນີ້ອີກ ແຕ່ມັນກໍຊິບໍ່ເຂົ້າກັນເນາະ. ສະນັ້ນມັນອາດຈະເອົາເປັນວັນທີກໍໄດ້ ແຕ່ລະມື້ອັນນີ້ເນາະ. ສົມມຸດເຮົາເອົາວັນທີ 1 ເດືອນ 1 2025 ເຮົາຊິເອົາລຽງລົງມາເນາະ. ຕົວນີ້ຄັນແບບເງື່ອນໄຂດຽວມັນກໍຊິໄດ້ໂລດເນາະ 1070 ຄືກັນໝົດເນາະ. ສົມມຸດເຮົາຢາກເພີ່ມວັນທີເຂົ້າໄປເນາະ ເອົາວັນທີໃສ່ນີ້ເນາະ ສົມມຸດມັນມີນະເນາະ. ເຮົາຊິເອົາປີບາດດຽວຊະເນາະ ປີເລີຍເນາະ 2024 ກໍເຮັດໃຫ້ເບິ່ງຈັກສອງອັນເນາະ 2024 ໂອ້ ເລກສູນ 024 ເຮັດເປັນ general ເນາະ general ອັນນີ້ເປັນ date ເນາະ. Copy ເຮັດເລີຍເນາະ. 2025 ເນາະ. ເຮົາຊິແບ່ງວ່າແຕ່ລະປີໄດ້ເທົ່າໃດ ໃນກໍລະນີ sum if s ເນາະ sum if s ເຮົາຊິເອົາວັນທີ ເອົາປີມາໃສ່ນີ້ເນາະ copy paste value ເນາະ. ເຮົາກໍເພີ່ມສູດເຂົ້າໄປ ແລະ ເງື່ອນໄຂມັນມີອີກເນາະ ເຮົາກໍເພີ່ມເງື່ອນໄຂນີ້ເຂົ້າໄປເລີຍ. ຈຸດ ແລ້ວກໍເອົາຕົວນີ້ເນາະ ລັອກ ຈຸດ ກໍມາໃສ່ຕົວນີ້ອີກເນາະ ລັອກອີກຕົວນີ້ເນາະ enter ເນາະ. ເຮົາກໍຊິດຶງລົງໄປ ຕົວເລກຕົວນີ້ມັນກໍຊິບໍ່ທໍ່ກັນໄດ໋ເນາະ ເນາະ. ຄັນເຮົາດຶງອອກມາໃຫ້ເບິ່ງດູ ກໍລະນີເປັນ 2025 ເນາະ 2025 ເນາະ ເຮົາດຶງສູດມາເນາະ. ເຮົາກັອບນີ້ມາໃສ່ເບິ່ງ ເນາະ 2025 ເຮົາ sum ຕົວນີ້ມັນກໍແບບເກົ່າເນາະ ຕົວ J ເດ້ J sum range ນີ້ເນາະ ຄືເກົ່າເນາະ ແລ້ວກໍຕົວນີ້ຄືເກົ່າ ປີ ເປີ ຄືເກົ່າເນາະ ແຕ່ວ່າເຮົາປ່ຽນຕົວນີ້ມາເປັນຕົວນີ້ເນາະ J ເປັນ K ເນາະ. ໂອ້ ຕົວ J ເຮົາບໍ່ໄດ້ລັອກ ບໍ່ໄດ້ລັອກເນາະ. ເຮົາກໍຊິປ່ຽນຕົວນີ້ເປັນຕົວນີ້ເນາະ ລັອກເບິ່ງ. ດຽວຊິແປງກັນເນາະ. ຕົວນີ້ເນາະ ເຮົາຊິລັອກຕົວນີ້ກ່ອນ ລັອກຕົວນີ້ ລັອກໝົດເນາະ ລັອກ ເອັນເຕີໄປເລີຍ. ເນາະ ຕົວ J ຕົວນີ້ເນາະ ລັອກໄປ ບໍ່ລັອກກໍໄດ້ດອກ ເອົາຕົວນີ້ ເອົາມັນເປັນ K ເລີຍ ດຶງໄປເລີຍເນາະ. ແລ້ວກໍປີຂອງຕົວນີ້ເນາະ ປີມັນເປັນ K ເນາະ ບໍ່ໄດ້ເນາະ ຕົວນີ້ເນາະ ຕ້ອງແມ່ນຕົວນີ້ເນາະ. ລັອກເນາະ ເປັນ J ລັອກແຖວໆກໍໄດ້ເນາະ ລັອກແຖວໆ ເຮົາຊິດຶງສູດເລີຍ ເຕີເນາະ ເນາະ 530 ເຮົາຊິດຶງມາເລີຍ. ລັອກຕົວໃດອີກ? ໂອ້ ດີ ລັອກ C3 ຮອດ C ພັກເນາະ C3 ຕົວ J18 ເນາະ J18 ຕົວນີ້ລັອກ ຕົວນີ້ລັອກ ຕົວນີ້ລັອກແຖວໆເນາະ ໂອເຄນະ ສອງອັນມັນກໍຊິເທົ່າກັບຕົວນີ້ເນາະ ເຮົາຊິມາ sum ເບິ່ງເນາະ. 2 ປີນະເນາະ sum ຕົວນີ້ເນາະ ນີ້ 1070 ຖືກກັນເບິດເນາະ ນະ ລວມຕົວນີ້ເນາະ. ອັນນີ້ວິທີອັນນ່າ filter ເນາະ filter ມັນກໍຊິມີນັບໃຫ້ ເຮັດໃຫ້ເບິ່ງມາລວມຢູ່ໃນນີ້ເນາະ ກໍມີ sum ສະຫຼຸບ ແມ່ນຫຍັງແຫຼະ ມີເງື່ອນໄຂ ບໍ່ມີເງື່ອນໄຂເນາະ ແລ້ວກໍສອງເງື່ອນໄຂຂຶ້ນໄປ ໃນກໍລະນີໃນນີ້ເນາະ. ວິດີໂອໜ້າຊິຄົ້ນສູດໃໝ່ມາລວມໃຫ້ເບິ່ງອີກເນາະ. ວິດີໂອນີ້ຈົບສ່ຳນີ້ກ່ອນ.